ໂດຍສະເພາະສຳລັບທາງຊຳຊຸງ ທ່ານຜູ້ຊົມ ເພິ່ນໄດ້ຮ່ວມກັບທາງຄະນະວິທະຍາສາດທຳມະຊາດ ມະຫາວິທະຍາໄລແຫ່ງຊາດ ໃນການສະຫຼອງຄວາມສຳເລັດເນາະ ຂອງນັກສຶກສາລຸ້ນທີ 3 ໃນໂຄງການ Samsung Innovation Campus. ເຮົາມາເບິ່ງກັນທີ່ທາງບໍລິສັດລາວຊຳຊຸງ ອິເລັກໂທຣນິກ ຈຳກັດຜູ້ດຽວ ທ່ານຜູ້ຊົມ ເພິ່ນໄດ້ຮ່ວມກັບທາງມະຫາວິທະຍາໄລແຫ່ງຊາດ ຫຼືວ່າ ມຊ ໄດ້ມີການປະກາດຄວາມສຳເລັດຂອງນັກສຶກສາຈົບຫຼັກສູດໃນໂຄງການ Samsung Innovation Campus ຫຼືວ່າ SIC ລຸ້ນທີ 3 ໃນປະເທດລາວ ໂດຍມີນັກສຶກສາ 21 ຄົນ ທ່ານຜູ້ຊົມ ທີ່ສຳເລັດການສຶກສາໃນຫຼັກສູດ Coding Programming Data Science ແລະ 21 ຄົນທີ່ໄດ້ຮັບຫຼັກສູດ ເອີ້ນວ່າ AI Developer ທີ່ໃຊ້ໄລຍະເວລາໃນການຝຶກອົບຮົມທັງໝົດ 8 ເດືອນ ທ່ານຜູ້ຊົມ ແລະ ກໍໄດ້ຮັບໃບຢັ້ງຢືນໃນອາທິດທີ່ຜ່ານມາ. ຊຶ່ງໃນພິທີການມອບຮັບໃບຢັ້ງຢືນໄດ້ມີການຈັດຂຶ້ນໃນວັນທີ 12 ທັນວາທີ່ຜ່ານມາ ທີ່ນະຄອນຫຼວງວຽງຈັນ ເປັນກຽດເຂົ້າຮ່ວມຂອງທັງທ່ານສາດສະດາຈານປະລິນຍາເອກ ເດຊານຸລາດ ແສນດວງເດດ ເລຂາຄະນະພັກ ຜູ້ອຳນວຍການໃຫຍ່ມະຫາວິທະຍາໄລແຫ່ງຊາດ, ມີທັງທ່ານນາງ ວໍລະວັນ ຕັ້ງກົມມົນສະຖາພອນ ຫົວໜ້າພະແນກມືຖື ບໍລິສັດຊຳຊຸງ ອິເລັກໂທຣນິກ ຈຳກັດຜູ້ດຽວ, ມີບັນດາທ່ານຫົວໜ້າພະແນກວິຊາການອ້ອມຂ້າງ, ຫົວໜ້າພະແນກຄະນະຮັບຜິດຊອບສູນ, ຄູອາຈານວິຊາວິທະຍາສາດຄອມພິວເຕີ ແລະ ນັກສຳມະນາກອນເຂົ້າຮ່ວມຢ່າງພ້ອມພຽງ. ຄວາມສຳເລັດຄັ້ງນີ້ ທ່ານຜູ້ຊົມ ສະແດງໃຫ້ເຫັນເຖິງການຮ່ວມມືຢ່າງຕໍ່ເນື່ອງ ແລະ ກໍມີປະສິດທິພາບ ລະຫວ່າງຊຳຊຸງ ແລະ ທາງຄະນະວິທະຍາສາດທຳມະຊາດ ມະຫາວິທະຍາໄລແຫ່ງຊາດ ຊຶ່ງໄດ້ມີການລິເລີ່ມບົດບັນທຶກຂໍ້ຕົກລົງ MOA ໃນເດືອນມີນາ ປີ 2023. ໃນໂອກາດນີ້ ຮອງສາດສະດາຈານປະລິນຍາເອກ ທ່ານນາງ ວັນແສງ ຈຸນລະມະນີ ຫົວໜ້າຄະນະວິຊາວິທະຍາສາດທຳມະຊາດ ໄດ້ມີການລາຍງານການເຄື່ອນໄຫວໂດຍຫຍໍ້ຂອງສົກຮຽນວ່າ ໃນສົກຮຽນປີ 2025 ນີ້ ໄດ້ມີຄົນສະໝັກເຂົ້າຝຶກອົບຮົມທັງໝົດ 222 ຄົນ, ເປັນຍິງ 68 ຄົນ, ໄດ້ຜ່ານການສອບເສັງຄັດເລືອກເຂົ້າສຳພາດ 80 ຄົນ, ເປັນຍິງ 20 ຄົນ ແລະ ໄດ້ຝຶກອົບຮົມຈຳນວນຕົວຈິງ 60 ຄົນ, ເປັນຍິງ 14 ຄົນ. ຜ່ານການຝຶກອົບຮົມດັ່ງກ່າວ ໄດ້ມີການເລີ່ມຕັ້ງແຕ່ເດືອນມີນາຈົນເຖິງເດືອນພະຈິກທີ່ຜ່ານມາ, ໂດຍລວມເອົາສອງຫຼັກສູດ, ນັ້ນກໍຄື Coding Programmer ແລະ Data Science ແລະ AI Developer ຊຶ່ງທັງສອງຫຼັກສູດໃຊ້ເວລາການຮຽນທັງໝົດຫຼັກສູດລະ 96 ຊົ່ວໂມງ. ນອກຈາກນີ້ ທັງທ່ານຮອງສາດສະດາຈານປະລິນຍາເອກ ທັງທ່ານນາງ ວັນແສງ ຈຸນລະມະນີ ຍັງໄດ້ສະເໜີໃຫ້ກັບທາງບໍລິສັດລາວຊຳຊຸງ ອິເລັກໂທຣນິກ ສືບຕໍ່ໃນການສະໜັບສະໜູນທາງດ້ານງົບປະມານ ກໍຄືວິຊາການ ແລະ ໃຫ້ການໂຄສະນາໃຫ້ຫຼາຍໆພາກສ່ວນທົ່ວສັງຄົມຮັບຮູ້ ແລະ ເກີດຄວາມສົນໃຈໃນການສະໝັກເຂົ້າມາຮຽນໂຄງການ Samsung Innovation Campus ພາຍໃຕ້ຫົວຂໍ້ Together for Tomorrow Enabling People ສອດຄ່ອງກັບເປົ້າໝາຍການຈັດຫຼັກສູດການສຶກສາອົບຮົມ ທີ່ທາງ ມຊ ໄດ້ມີການຊຸກຍູ້ໃຫ້ແຕ່ລະພາກວິຊາ ວິຊາລະໜຶ່ງຫຼັກສູດ ເພື່ອເປັນການສ້າງຄວາມເຂັ້ມແຂງຂອງບຸກຄະລາກອນລາວ ແລະ ຖືວ່າເປັນອີກໜຶ່ງໂຄງການທີ່ໄດ້ຮັບຜົນສຳເລັດໃນໄລຍະ 3 ປີທີ່ຜ່ານມາ. ນອກຈາກນີ້ ທັງທ່ານ ເດຊານຸລາດ ແສນດວງເດດ ຜູ້ອຳນວຍການໃຫຍ່ຂອງມະຫາວິທະຍາໄລແຫ່ງຊາດ ຍັງໄດ້ກ່າວຄວາມສະແດງຄວາມຍິນດີກັບທາງຊຳຊຸງ ທີ່ໄດ້ໃຫ້ການຮ່ວມມືທາງດ້ານການພັດທະນາສັງຄົມ, ໂດຍສະເພາະໂຄງການນີ້ໄດ້ສະແດງເຖິງການຮ່ວມມື ແລະ ເນັ້ນໜັກໃຫ້ເຖິງຄວາມມຸ່ງໝັ້ນຕັ້ງໃຈຂອງຊຳຊຸງ ໃນການສົ່ງເສີມການສຶກສາ ແລະ ກະສ້າງໂອກາດໃຫ້ກັບໄວໜຸ່ມລາວໄດ້ເຕີບໃຫຍ່ໃນໂລກດິຈິຕອນທີ່ກຳລັງຂະຫຍາຍຕົວ. ໂຄງການ SIC ເປັນໂຄງການໜຶ່ງຂອງໂຄງການລົງທຶນເພື່ອສັງຄົມລະດັບໂລກຂອງຊຳຊຸງ, ມີເປົ້າໝາຍຫຼັກສຳລັບນັກສຶກສາມະຫາວິທະຍາໄລ, ນັກສຶກສາຈົບໃໝ່ ແລະ ກຸ່ມຄົນທີ່ເຮັດວຽກກ່ຽວກັບ IT ລຸ້ນໃໝ່ ທີ່ຕ້ອງມີການພັດທະນາຄວາມຮູ້ທາງດ້ານເຕັກນິກໃນຫຼັກສູດທີ່ໜັກແໜ້ນ, ປະສານການຮຽນຮູ້ທາງດ້ານທິດສະດີ ແລະ ປະຍຸກໃຊ້ຕົວຈິງໃນດ້ານການຂຽນໂຄດ, ຂຽນໂປຣແກຣມຊັ້ນສູງ ແລະ ກະຮຽນຮູ້ກ່ຽວກັບ Machine Learning ເພື່ອຕອບໂຈດໃນການເປັນ AI Developer ທີ່ສາມາດປະກອບສ່ວນເຂົ້າໃນໜ້າວຽກຂອງຫຼາຍໆອຸດສາຫະກຳ. ຫຼັກສູດພິເສດຂອງ SIC ທ່ານຜູ້ຊົມ ຊຶ່ງພັດທະນາກັບທາງຄະນະວິທະຍາສາດທຳມະຊາດຂອງມະຫາວິທະຍາໄລແຫ່ງຊາດ ມີເນື້ອຫາທາງດ້ານເຕັກໂນໂລຊີ ທີ່ມຸ່ງເນັ້ນໄປເຖິງກຸ່ມນັກສຶກສາທີ່ໄດ້ຮັບການຄັດເລືອກ, ໂດຍໂຄງການນີ້ມີວັດຖຸປະສົງເພື່ອການເພີ່ມໂອກາດການຈ້າງງານຂອງນັກສຶກສາ ເມື່ອສຳເລັດການສຶກສາແລ້ວ, ຜ່ານການສຶກສາອົບຮົມທີ່ສຳຄັນທາງດ້ານການຂຽນໂຄດ, ການຂຽນໂປຣແກຣມ, Data Science ແລະ AI ນັ້ນເອງເນາະ. ອັນນີ້ ໂຄງການນີ້ທ່ານຜູ້ຊົມ ຂອງທາງຊຳຊຸງເນາະ ເພິ່ນໄດ້ຮ່ວມກັບທາງຄະນະວິທະຍາສາດທຳມະຊາດ ມະຫາວິທະຍາໄລແຫ່ງຊາດເນາະ ເອີ້ນວ່າພັດທະນາບຸກຄະລາກອນທາງດ້ານ IT ແລະກະເຕັກໂນໂລຊີ. ຫຼາຍຄົນຖາມວ່າ ໜຸ່ມລີເນາະ ໂປຣແກຣມເຫຼົ່ານີ້ນີ້ມີຄວາມສຳຄັນແນວໃດເນາະ ບໍ່ວ່າຈະເປັນກ່ຽວກັບ Machine Learning ພາສາໃນການຂຽນໂຄດ ຫຼືວ່າ AI Developer ເນາະ. ອ້າຍສີຄຸນນີ້ອາດຈະບໍ່ເຂົ້າໃຈ ດຽວຂ້ອຍຊິອະທິບາຍສູ່ທ່ານຜູ້ຊົມຟັງກັນກ່ອນເນາະ. ທຸກມື້ນີ້ທ່ານຜູ້ຊົມ ໃນອຸດສາຫະກຳໂຮງຈັກໂຮງງານອື່ນໆເນາະ ທຸກມື້ນີ້ນີ້ເຂົາເອີ້ນວ່າເຂົາໃຊ້ລະບົບໂປຣແກຣມໃນການເຂົ້າໄປຊ່ວຍໃນການເຮັດວຽກແລ້ວ ຫຼືວ່າບາງໂຮງຈັກໂຮງງານເພິ່ນກໍມີການຂຽນໂຄດໂປຣແກຣມ ຫຼືວ່າຄຳສັ່ງຕ່າງໆເນາະ ເພື່ອໃຫ້ເຄື່ອງຈັກນີ້ສາມາດເຮັດວຽກຕາມທີ່ເຮົາສັ່ງໄດ້ເນາະ. ເອີ້ນວ່າເຄື່ອງຈັກນີ້ສາມາດເຮັດວຽກໄດ້ 24 ຊົ່ວໂມງ ແຕ່ວ່າຄົນນີ້ເຮັດໄດ້ແຕ່ 8 ຊົ່ວໂມງຕໍ່ມື້. ຕໍ່ໄປທ່ານຜູ້ຊົມ ບໍ່ວ່າຈະເປັນ ເອີ້ນວ່າການພັດທະນາເນີ້ຍ ມັນບໍ່ໄດ້ສະເພາະແຕ່ໂປຣແກຣມທີ່ຢູ່ໃນໂທລະສັບມືຖືເທົ່ານັ້ນ ແຕ່ມັນຍັງຈະໄປຄວບຄຸມໃນອຸດສາຫະກຳ ຫຼືວ່າພາກການຮຽນການສອນຫຼາກຫຼາຍອັນເລີຍ. ອັນນີ້ຂອບໃຈທາງຊຳຊຸງເນາະ ທີ່ໄດ້ເລັງເຫັນເຖິງຄວາມສາມາດຂອງທາງນັກສຶກສາລາວ. ປີນີ້ເພິ່ນຈັດມາເປັນປີທີ 3 ແລ້ວ. ນອກຈາກນີ້ ຊຳຊຸງເພິ່ນຍັງມີໂຄງການໃນຫຼາກຫຼາຍປະເທດທ່ານຜູ້ຊົມເນາະ ແຕ່ວ່າປະເທດລາວເຮົາ ປີນີ້ມີນ້ອງໆທີ່ຈົບຫຼັກສູດດັ່ງກ່າວກັບທາງຊຳຊຸງນີ້ 21 ຄົນເນາະ. ຂ້ອຍບອກໄວ້ເລີຍທ່ານຜູ້ຊົມເນາະ ດ້ວຍຕົວທີ່ເຄີຍຮຽນສາຍໄອທີມາ ຕອບຕາມຄວາມຈິງເລີຍ ບໍ່ງ່າຍ ບໍ່ງ່າຍ. ຕ້ອງຊົມເຊີຍນ້ອງໆທັງ 21 ຄົນທີ່ວ່າປີນີ້ເນາະ ເອີ້ນວ່ານຳເອົາຄວາມຮູ້ທາງດ້ານໂຄດ ທາງດ້ານໂປຣແກຣມເມີ ທາງດ້ານດາຕ້າເບສ ອີ່ຫຍັງຕ່າງໆ ເຂົ້າມາປະຍຸກໃຊ້ເນາະ ແລ້ວກະເຮັດໃຫ້ຂໍ້ມູນຂ່າວສານຂອງປະເທດລາວເຮົາ ຫຼືວ່າການພັດທະນາທາງດ້ານເຕັກໂນໂລຊີຂໍ້ມູນຂ່າວສານບ້ານເຮົານີ້ ໃຫ້ມັນມີຄວາມທັນສະໄໝ ແລ້ວກະເອີ້ນວ່າທັນສະໄໝເພີ່ມຂຶ້ນເນາະ. ອ່ະ ວ່າກັນຈັ່ງຊັ້ນທ່ານຜູ້ຊົມ ຂອບໃຈທາງຂໍ້ມູນຂ່າວສານພ້ອມເນາະ ຈາກທາງຊຳຊຸງ ແລ້ວກະທາງຄະນະວິທະຍາສາດທຳມະຊາດພ້ອມເນາະ.